ຫຼັງຈາກທີ່ໄດ້ລົງເລື່ອງທີ່ວ່າຊິເອົານ້ອງມາຢູ່ພີ້ນຳ FC ຫຼາຍໆຄົນເນາະ ກໍໄດ້ເປັນຫ່ວງເລື່ອງທີ່ວ່າຢ້ານຄອບຄົວ ຢ້ານປູ່ຍ່າ ວ່າເພິ່ນຊິອະນຸຍາດບໍ່. ແມ່ນແທ້ເນາະ ແລະກໍກັງວົນຄືກັນທຸກຄົນ ແບບເກງໃຈປູ່ຍ່າ. ແຕ່ຖາມວ່າແມ່ນເຮືອນເພິ່ນບໍ່ ແບບຊິເອົາມາຢູ່ຕ້ອງໄດ້ຂໍອະນຸຍາດເພິ່ນ. ເລື່ອງເຮືອນນີ້ມັນເປັນຈັ່ງຊີ້ເນາະທຸກຄົນ ແຕ່ກີ້ຫັ້ນນະ ເຮືອນປູ່ຍ່າຈະເປັນສອງຊັ້ນ ແລະຫຼັງຈາກທີ່ພວກແລແຕ່ງງານເນາະ ພວກແລກໍບໍ່ທັນໄດ້ໄປຊື້ບ້ານຢູ່ນອກ. ຟ້າກໍເລີຍປຶກສາກັບປູ່ຍ່າວ່າຟ້າຈະເຮັດເຮືອນຂຶ້ນໄປແບບເປັນຊັ້ນທີສາມ ເພາະວ່າຢູ່ພີ້ເຂົາເຈົ້າຈະຢູ່ຄ້າຍຄອນໂດຢູ່ແລ້ວນະທຸກຄົນ ແບບເປັນຊັ້ນທີສາມ ແຕ່ວ່າມັນຈະມີໝົດຫ້ອງນອນ ຫ້ອງຄົວ ຫ້ອງນ້ຳ ອີ່ຫຍັງນະ ເຮັດເປັນຄ້າຍໆຄອນໂດຢູ່ຫັ້ນລະ. ແລ້ວກໍໄດ້ປຶກສາກັບປູ່ຍ່າ ແລ້ວຟ້າກໍເຮັດແບບນັ້ນ. ເຮືອນໂຕຊັ້ນສາມເນາະ ຫຼືວ່າຈະເອີ້ນອາພາດເມັນກໍໄດ້ ແມ່ນຟ້າເປັນຄົນຈ່າຍເງິນເຮັດທັງໝົດເລີຍເນາະ ກໍສ່ຳກັບເຮືອນ. ຫຼັງຈາກທີ່ເຮັດແລ້ວແລ້ວ ປູ່ກັບຍ່າກໍບອກວ່າເພິ່ນຫັ້ນນະມີແຕ່ສອງຄົນ ວ່າພວກແລຫັ້ນຍັງຊິເປັນຄອບຄົວໃຫຍ່ ຍັງຊິມີລູກມີເຕົ້າ ກໍເລີຍເອົາຊັ້ນໜຶ່ງກັບຊັ້ນສອງຫັ້ນນະ ໃຫ້ແລກັບຟ້າແທນ ຄ້າຍໆແບບວ່າແລກກັນຫັ້ນນະທຸກຄົນ. ສະນັ້ນແລ້ວຊັ້ນໜຶ່ງກັບຊັ້ນສອງກໍສ່ຳເປັນເຮືອນຂອງຟ້າທຸກຄົນ ຍ່າຈະບໍ່ໄດ້ຄິດວ່າເປັນເຮືອນຂອງເຂົາເຈົ້າເລີຍ. ພວກແລຈະເຮັດຫຍັງກໍຄືມີສິດເຕັມທີ່ ເຮັດໄດ້ເຕັມທີ່ໝົດເລີຍ. ເລື່ອງທີ່ຈະເອົານ້ອງມາຢູ່ເນາະ ຟ້າກໍໄດ້ເວົ້າສູ່ຄອບຄົວຟັງໝົດທຸກຄົນແລ້ວ. ຍ່າກໍບອກວ່າເອົາມາໂລດ ເອົາມາຊ່ວຍແລໂລດ. ແຕ່ເລິກໆແລ້ວເນາະ ແລກໍຍັງມີຄວາມເກງໃຈເພິ່ນຢູ່ ເພາະວ່ານ້ອງຂອງແລນະເປັນເພດທີສາມເດ້ ເຊິ່ງວ່າຄອບຄົວຈະຄ່ອນຂ້າງເຄັ່ງສາສະໜາ. ຄົນມຸດສະລິມຄືທີ່ທຸກຄົນຮູ້ເນາະ ເຂົາເຈົ້າຈະບໍ່ຄ່ອຍເປີດກວ້າງເລື່ອງເພດທີສາມຢູ່ແລ້ວ ວ່ານ້ອງຂອງແລພັດເປັນເພດທີສາມຊີ້ນະ. ມາຢູ່ກໍບໍ່ຮູ້ວ່າເຂົາເຈົ້າຈະເປີດໃຈຮັບບໍ່ ແຕ່ກໍຕ້ອງລອງເບິ່ງທຸກຄົນ. ມາຢູ່ນ້ອງກໍມາຢູ່ນຳແລເນາະ ມາຢູ່ນຳແລກັບຟ້າ ແມ່ນມາຢູ່ກັບຄອບຄົວຊີ້ນະ ກໍອາດຈະໄດ້ມີພົບເຂົາເຈົ້າໜ້ອຍໜຶ່ງ ທັກທາຍສະບາຍດີ. ແຕ່ວ່ານ້ອງຂອງແລກໍຊິສະໄຕເອດາຫັ້ນແຫຼະ ເວລາພົບຄົນແປກໜ້າກໍບໍ່ຄ່ອຍປາກ ຄ່ອນຂ້າງຈະພາກັນເປັນອິນໂທເວີດເນາະ ເອດາກັບຕຸດຊີນະຄືກັນເລີຍ. ກໍລອງເບິ່ງເນາະທຸກຄົນ ຖ້າຫາກວ່າແລ່ນວີຊາໃຫ້ນ້ອງໄດ້ ກໍອາດຈະໃຫ້ນ້ອງຢູ່ພີ້ 6 ເດືອນ ຫຼື ປີໜຶ່ງລອງເບິ່ງ. ຖ້າວ່າສະພາບທີ່ມັນແບບວ່າຢູ່ບໍ່ໄດ້ແທ້ໆ ກໍໃຫ້ນ້ອງກັບເນາະ ກໍບໍ່ໄດ້ແມ່ນບັນຫາຫຍັງເລີຍທຸກຄົນ. ເອົາງ່າຍໆກໍຄືບໍ່ໄດ້ໃຫ້ນ້ອງແບບມາຢູ່ພີ້ເລີຍຫັ້ນນະ ໃຫ້ຢູ່ລອງເບິ່ງ 6 ເດືອນ ປີໜຶ່ງ. ຄັນວ່າຢູ່ຍາກອຶດອັດແທ້ໆ ຢູ່ບໍ່ໄດ້ແທ້ໆ ກໍຈຶ່ງໃຫ້ລາວກັບ. ພວກແລກໍບໍ່ຄິດວ່ານ້ອງຊິຢູ່ໄດ້ດົນດອກທຸກຄົນ ເພາະວ່າສະພາບການຢູ່ລະມັນຕ່າງກັນແຮງ. ຢູ່ບ້ານເຮົາກໍຄືທີ່ທຸກຄົນຮູ້ເນາະ ອິດສະຫຼະ ເຮັດຫຍັງກໍໄດ້ເນາະ ເສລີ. ນ້ອງກໍແຕ່ລະມື້ກໍມີໝູ່ມີຄູ່ໄປເລາະ ຕອນຄ່ຳຕອນແລງກໍໄປປາຕອກປາຕີ. ແຕ່ວ່າມາຢູ່ພີ້ສະພາບມັນຈະຕ່າງກັນເລີຍ ແລກໍບໍ່ຮູ້ວ່ານ້ອງຂອງແລຈະມາຢູ່ໄດ້ສ່ຳໃດທຸກຄົນ. ອາດຈະປັບສະພາບຍາກ ຄືແລມາຕອນທຳອິດຫັ້ນແຫຼະ ແລກໍປັບໂຕຍາກ. ແລຂໍຂັ້ນຄລິບໜ້ອຍໜຶ່ງທຸກຄົນ ມາອ່ານເມັ້ນໃຫ້ທຸກຄົນ. ແລຫັ້ນນະເນາະ ຕະຫຼອດເລີຍ ຕ້ອງໄດ້ມາຊົງກາເຟ ຄິງຄອຟຟີ ໃຫ້ປູ່ທວດຍ່າທວດ ເພາະວ່າຕອນນີ້ກໍຄືເພິ່ນຕິດໄປແລ້ວທຸກຄົນ. ໃຜກິນກໍຕ້ອງຕິດອີ່ຫຼີໂຕນີ້ ເພາະວ່າກິນແລ້ວແບບນອນຫຼັບດີແຮງ ຜ່ອນຄາຍ ຜູ້ໃດກໍມັກ ແຖມບໍ່ງ່ວງບໍ່ຊຶມເນາະ ສະໝອງກໍປອດໂປ່ງດີ. ນີ້ເລີຍ ເບິ່ງຈາກຄອມເມັ້ນຣີວິວໄດ້ເລີຍທຸກຄົນ ກາເຟດີແທ້ ເພາະວ່າໝົດແລ້ວຈະອຸດໜູນອີກ. ດີໃຈແຮງເນາະ ເພາະພໍ່ມັກແຮງ ບໍ່ວ່າແຕ່ພໍ່ສ່ຽວຂອງແລ ພໍ່ຂອງແລເອງ ຫຼືວ່າພໍ່ຂອງ FC ກິນແລ້ວກໍຕ້ອງຕິດໃຈທຸກຄົນ ໂຕນີ້ນະ. ກິນແລ້ວນອນຫຼັບດີແທ້ດີວ່າທຸກຄົນ ຕື່ນດຽວສອດແຈ້ງ. ແລເອງນະ ຕອນກິນນະກໍນອນຫຼັບດີສຸດໆ ບໍ່ຄ່ອຍຝັນພຸ້ນແຫຼະ ຄວາມວ່າຫຼັບເລິກຫຼັບດີ. ແລ້ວປູ່ທວດຍ່າທວດຄືກັນເນາະ ເພິ່ນວ່າ ໂອ້ ປົກກະຕິເພິ່ນກໍນອນຍາກ ກິນກາເຟຄິງລະນອນຫຼັບດີເນາະ ບຳລຸງຂໍ້ກະດູກອີກ ບໍ່ເຈັບບໍ່ປວດແຮງ ສາຍຕາກໍດີຂຶ້ນເນາະ ສະໝອງຮ່າງກາຍ ໂອ້ ຄົບຊຸດ. ຊ່ວງນີ້ແຫຼະກໍຈັດໂປນີ້ ຊື້ໄຟເບີແຖມກາເຟກໍມີທຸກຄົນ ກິນກາເຟເມຍກິນໄຟເບີໄປເລີຍ. ໂປນີ້ຄັກແທ້ຄັກວ່າ ແຖມລາຄາຖືກອີກ. ໄຟເບີນີ້ກໍຄວາມໂຫດນະທຸກຄົນ ຣີວິວນີ້ບໍ່ອຶດບໍ່ຢາກເລີຍ ຣີວິວນະ ເດີ ເຂັ້ມຂຸ້ນສຸດໆ ມີທັງໂປຣໄບໂອຕິກ ພຣີໄບໂອຕິກ ກໍເປັນກາກໃຍຈາກໝາກນອດແທ້ ກິນແລ້ວຈະເຮັດໃຫ້ບໍ່ເຈັບທ້ອງເລີຍທຸກຄົນ ເຈັບບິດບໍ່ທໍລະມານເລີຍ ສະບາຍໆ ຂັບແກັສຂັບລົມ ມີຕົວຊ່ວຍເລື່ອງລົດກົດພ້ອມ ຄົນທີ່ເປັນໂລກກະເພາະກໍກິນໄດ້ນີ້ ວິຕາມິນຊີສູງພ້ອມ ຄໍລາເຈນໃສ່ໃຫ້ນຳ ຄັກນະທຸກຄົນເອີຍ. ໂຕໃດກໍຄັກ ສິນຄ້າແລນະ ບໍ່ໄດ້ຕັ້ງຍອງໃດ. ອັນນີ້ກໍຄືຣີວິວຈາກລູກຄ້າທັງນັ້ນ. ແລ້ວກໍມາຕໍ່ຄລິບເນາະ ອັນພາບທີ່ເຫັນກໍແມ່ນຄອບຄົວພາກັນເກັບໝາກເຊີຣີທຸກຄົນ. ໝາກເຊີຣີເພິ່ນຈະບໍ່ປະໃຫ້ມັນແດງຫຼາຍປີນີ້ ເພາະໂຕນົກມາກິນໝົດ. ນ້າກໍເລີຍພາກັນປີນເກັບເອົາຈົນໝົດເລີຍທຸກຄົນ. ຢູ່ສູງຢູ່ປາຍສ່ຳໃດ ເຂົາເຈົ້າກໍພາກັນເອົາໄດ້ ແລະເກັ່ງຂະໜາດ. ແລະເວົ້າເລື່ອງຕຸດຊີເນາະ ມາກໍຊິໄດ້ມາປັບໂຕຫຼາຍເຕີບ ຄືແລມາທຳອິດ. ແຕ່ຕຸດຊີມາຊິບໍ່ໄດ້ປັບໂຕຍາກຄືຕອນແລມາ ເພາະວ່າແລມາແບບແລເປັນຫົວດຽວກະທຽມລີບ ຄືທຸກຢ່າງຕ້ອງໄດ້ປັບໂຕໃໝ່ໝົດເລີຍ. ແຕ່ວ່າຕຸດຊີມາກໍຊິບໍ່ໄດ້ປັບໂຕຫຍັງ ເພາະມາຢູ່ນຳແລ ອາຫານການກິນອີ່ຫຍັງກໍມີຄົບແລ້ວ ອາຫານລາວກໍເຮັດກິນ. ຢ້ານແຕ່ນ້ອງຊິປັບໂຕຍາກເລື່ອງທີ່ວ່າມັນຢູ່ບໍ່ຄືບ້ານເຮົາຫັ້ນລະ. ຢູ່ພີ້ກໍຈະຄ່ອຍຢູ່ໃຜຢູ່ລາວ ແຕ່ວ່າຕຸດຊີມາຢູ່ພີ້ກໍຊິໄດ້ໄປນຳແລໝົດຫັ້ນແຫຼະ ແລໄປໃສກໍໄດ້ໄປນຳ ໄປທ່ຽວບໍ ໄປຫຼິ້ນບໍ ໄປເລາະອີ່ຫຍັງກໍໄປນຳກັນ ມາລຸມປຸມປິວກັນໄປນີ້ແຫຼະ. ກໍຊິໄຄຢູ່ ແລກໍຊິມີໝູ່ເພີ່ມ ມີນ້ອງມາຢູ່ນຳ ກໍສ່ຳວ່າມີໝູ່ຫັ້ນລະທຸກຄົນ ມີຄູ່ລົມ ມີຄູ່ຊ່ອຍວຽກ. ແລະຄຳເຫັນຂອງ FC ຫຼາຍໆຄົນກໍບອກວ່າເອົາມາເລີຍ ເອົາມາເລີຍ. ໂອ້ຍ ແລກໍດີໃຈແຮງ ຊິເອົາມາອີ່ຫຼີທຸກຄົນ. ປະມານເດືອນ 8 ນີ້ແຫຼະ ຊິກັບໄປລາວເນາະ ຊິໄປເອົານ້ອງມາ. ແຕ່ວ່າມາພີ້ກໍຕ້ອງໄດ້ມາລຸ້ນເລື່ອງວີຊາອີກ ເພາະວ່າການທີ່ຈະຢູ່ພີ້ຫັ້ນນະ ກໍຕ້ອງໄດ້ເຮັດວີຊາ ເປັນວີຊາພັກອາໄສເນາະ ກໍຈະມີ 6 ເດືອນ ປີໜຶ່ງ ກໍລອງຂໍເບິ່ງ ບໍ່ຮູ້ວ່າຈະຜ່ານບໍ່. ຊິໄດ້ຂໍເອື້ອຍຜູ້ນັກການເມືອງຊ່ວຍຕື່ມຫັ້ນລະທຸກຄົນ ເພາະວ່າຕອນວີຊາແລກກໍເພິ່ນຊ່ວຍຄືກັນ. ເຫດຜົນໃນການຢູ່ຟ້າວ່າຟ້າກໍຊິເວົ້າຕົງໆຫັ້ນແຫຼະ ວ່າແລເກີດລູກຍາກນັ້ນນີ້ ກໍເອົານ້ອງມາຢູ່ນຳມາຊ່ອຍ. ບໍ່ຮູ້ວ່າຖ້າໃຫ້ເຫດຜົນນີ້ແລ້ວເພິ່ນຈະໃຫ້ວີຊາຜ່ານບໍ່ ທຸກຄົນຕ້ອງລຸ້ນນຳກັນອີກ. ແລະຫາກໍມາຈາກລາວ ແລະກໍຊິບິນເມືອລາວອີກແລ້ວທຸກຄົນ. ທ່ຽວເມືອບ້ານຫັ້ນນະ ສ່ຳວ່າອັນທ່ຽວຈາກວຽງເມືອຫີນເຫີບນີ້ລະ ແລະລະຍອມແຮງ. ເບິ່ງແລ້ວແມ່ນທ່ຽວຈາກຕຸລະເກຍເມືອລາວ ບຸກບືນຂະໜາດ. ແຕ່ຄັນເວົ້າເລື່ອງເມືອລາວແລ້ວບໍ່ຂາດເລີຍເດີທຸກຄົນ ແລະພ້ອມສະເໝີ. ແຕ່ວ່າຄັນໄປຮອບນີ້ແລ້ວກໍຊິຢູ່ອ່າວດົນແດ່ລະທຸກຄົນ ຈຶ່ງກັບມາເກີດລູກຊີ້ນະ.